The 5 AM Club ສູດລັບຂອງຄົນສຳເລັດ. ເປັນຫຍັງຄົນທີ່ປ່ຽນແປງໂລກຈຶ່ງຕື່ນແຕ່ເຊົ້າ? ມາຄົ້ນຫາຄຳຕອບນຳກັນ. ປຶ້ມ The 5 AM Club ຂອງ Robin Sharma ບອກເຮົາວ່າການຕື່ນແຕ່ເຊົ້າບໍ່ແມ່ນແຕ່ເປັນການປ່ຽນເວລາ, ແຕ່ແມ່ນການປ່ຽນທັງຊີວິດ. ມາເບິ່ງວ່າເຮັດແນວໃດຈຶ່ງຈະເຂົ້າສູ່ 5 AM Club ແລະ ປ່ຽນຊີວິດຂອງເຈົ້າໄດ້. ຍ້ອນຫຍັງ 5 ໂມງເຊົ້າຈຶ່ງພິເສດ? ເວລາທອງຄຳ Victory Hour ຊົ່ວໂມງທຳອິດຂອງມື້ແມ່ນເວລາທີ່ພິເສດທີ່ສຸດ, ບໍ່ມີໃຜມາລົບກວນ, ສະໝອງຍັງສົດໃສ ແລະ ມີພະລັງສູງສຸດ, ຈິດໃຈສະຫງົບ ເໝາະກັບການພັດທະນາຕົນເອງ. ນັກວິທະຍາສາດພົບວ່າສະໝອງຈະຜະລິດສານເຄມີທີ່ດີທີ່ສຸດໃນຕອນເຊົ້າ, ເຮັດໃຫ້ເຮົາຄິດໄດ້ຢ່າງຈະແຈ້ງ ແລະ ຮູ້ສຶກມີແຮງບັນດານໃຈ. ສູດ 20-20-20 ເຄັດລັບຂອງຄົນປະສົບຜົນສຳເລັດ. 20 ນາທີທຳອິດ Move ເຄື່ອນໄຫວ, ອອກກຳລັງກາຍທຸກຮູບແບບ, ຍ່າງໄປມາຢູ່ບ້ານກໍຍັງດີ. ຊ່ວຍເພີ່ມໂປຣຕີນ BDNF ທີ່ຊ່ວຍເສີມສ້າງຈຸດເສື່ອມຂອງເສັ້ນປະສາດໃໝ່ໆຂຶ້ນ, ຊ່ວຍເພີ່ມພະລັງງານໃນການຮຽນຮູ້ໄດ້ດີຂຶ້ນ ແລະ ຄວາມຈື່ຈຳ. 20 ນາທີທີສອງ Reflect ທົບທວນຕົນເອງ, ນັ່ງສະມາທິ ຫຼື ຈະວິເຄາະພິຈາລະນາຕົນເອງ, ຂຽນ journal, ຄິດເຖິງສິ່ງທີ່ຢາກຂອບໃຈ, ວາງແຜນມື້ໃໝ່. 20 ນາທີທີສາມ Grow ເຕີບໂຕ, ອ່ານປຶ້ມ ຫຼື ຟັງ podcast, ຮຽນຮູ້ທັກສະໃໝ່, ເພີ່ມຄວາມຮູ້ທີ່ຈະເຮັດໃຫ້ເຈົ້າດີຂຶ້ນ. ຜົນປະໂຫຍດທີ່ເຈົ້າຈະໄດ້ຮັບ. ໜຶ່ງ, ສະໝອງແຈ່ມໃສຂຶ້ນ, ຄິດໄດ້ໄວກວ່າເກົ່າ, ຈື່ຈຳດີຂຶ້ນ, ຕັດສິນໃຈໄດ້ດີກວ່າເກົ່າ. ສອງ, ມີປະສິດທິພາບສູງຂຶ້ນ, ເຮັດວຽກໄດ້ມີຄຸນນະພາບ, ມີເວລາສຳລັບສິ່ງສຳຄັນ, ບໍ່ຮີບຮ້ອນ, ມີແຜນການຊັດເຈນ. ສາມ, ຄວາມສຸກເພີ່ມຂຶ້ນ, ຮູ້ສຶກພູມໃຈໃນຕົນເອງ, ມີພະລັງງານຕະຫຼອດວັນ, ຄວບຄຸມຊີວິດຂອງຕົນເອງໄດ້. ວິທີເລີ່ມຕົ້ນໃຫ້ສຳເລັດ. ອາທິດທີ 1 ຫາທີ 2 ການປັບຕົວ. ຢ່າຂີ້ຄ້ານຖ້າຍັງງ່ວງນອນ, ນີ້ແມ່ນເລື່ອງທຳມະດາ. ນອນໃຫ້ໄວຂຶ້ນ 9 ຫາ 10 ໂມງແລງ. ວາງໂທລະສັບໃຫ້ໄກຈາກຕຽງນອນ. ອາທິດທີ 3 ຫາທີ 4 ການສ້າງນິໄສ. ເລີ່ມມີແຮງບັນດານໃຈ, ຮ່າງກາຍເລີ່ມລິງເຄີຍ, ຮູ້ສຶກດີຂຶ້ນເທື່ອລະໜ້ອຍ. ອາທິດທີ 5 ຫາທີ 8 ນິໄສຖາວອນ, ກາຍເປັນນິໄສທີ່ແຂງແຮງ, ຮູ້ສຶກແປກປະຫຼາດຖ້າບໍ່ໄດ້ຕື່ນແຕ່ເຊົ້າ, ເຫັນການປ່ຽນແປງຢ່າງຊັດເຈນ. Tips ສຳລັບຄົນລຸ້ນໃໝ່. ຖ້າເຈົ້າຍັງເປັນນັກຮຽນ, ໃຊ້ເວລາຕອນເຊົ້າເຮັດວຽກບ້ານ ຫຼື ອ່ານບົດຮຽນ. ບໍ່ມີໃຜມາລົບກວນ, ເທົ່າກັບຈື່ຈຳໄດ້ດີກວ່າ. ຊ່ວຍໃຫ້ຮູ້ສຶກ productive ຕັ້ງແຕ່ເຊົ້າ. ຖ້າເຈົ້າຢາກປ່ຽນຊີວິດ, ເລີ່ມຕົ້ນຈາກການວາງແຜນຊີວິດ, ພັດທະນາທັກສະທີ່ຢາກມີ, ໃຊ້ເວລານີ້ເຮັດຕາມຄວາມຝັນຂອງເຈົ້າ. ຂໍ້ຜິດພາດທີ່ຄວນຫຼີກເວັ້ນ. ໜຶ່ງ, ເລີ່ມເຮັດທຸກຢ່າງຫຼາຍເກີນໄປ, ຢ່າພະຍາຍາມປ່ຽນທຸກຢ່າງພ້ອມກັນ. ສອງ, ບໍ່ມີແຜນທີ່ຊັດເຈນ, ຕື່ນແລ້ວບໍ່ຮູ້ວ່າຈະເຮັດຫຍັງ. ສາມ, ເຮັດເຄັ່ງຄັດເກີນໄປ, ຖ້າມື້ໃດລືມ, ມື້ຕໍ່ໄປເລີ່ມໃໝ່ໄດ້. Challenge 30 ວັນ. Week ທີ 1 ຕື່ນ 6 ໂມງ, ເຮັດ routine 20 ນາທີ. Week ທີ 2 ຕື່ນ 5 ໂມງ 30, ເຮັດ routine 40 ນາທີ. Week ທີ 3 ຕື່ນ 5 ໂມງ 15, ເຮັດ routine 50 ນາທີ. Week ທີ 4 ຕື່ນ 5 ໂມງເຊົ້າ, ເຮັດ routine ເຕັມ 60 ນາທີ. ຄົນທີ່ປະສົບຜົນສຳເລັດບໍ່ໄດ້ແຕກຕ່າງຫຍັງຈາກເຮົາ, ພວກເຂົາພຽງແຕ່ມີນິໄສທີ່ດີກວ່າເທົ່ານັ້ນ. ການຕື່ນເວລາ 5 ໂມງເຊົ້າບໍ່ແມ່ນເລື່ອງງ່າຍ, ແຕ່ມັນຈະປ່ຽນຊີວິດຂອງເຈົ້າແທ້ໆ. ຈື່ໄວ້, ການປ່ຽນແປງທີ່ລຳບາກໃນຕອນຕົ້ນ ຈະກາຍເປັນຊີວິດທີ່ງ່າຍດາຍໃນອະນາຄົດ. Ready ທີ່ຈະເຂົ້າສູ່ 5 AM Club ລະບໍ່? ເລີ່ມມື້ອື່ນ, ຕື່ນຂຶ້ນມາເປັນເວີຊັນທີ່ດີກວ່າເກົ່າຂອງເຈົ້າ. ໃຜຮູ້, ນີ້ອາດເປັນຈຸດເລີ່ມຕົ້ນຂອງຄວາມສຳເລັດໃນຊີວິດຂອງເຈົ້າກໍເປັນໄດ້. ຈາກ Bloomberg Article. ສະບາຍ